ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 29 ມັງກອນ 2026 ພົບກັບຂ້າພະເຈົ້າ ເອກະສັນ ທິບພະຈັກ. ແລະ ມື້ນີ້ພວກເຮົາມາເລີ່ມທີ່ພິທີມອບຮັບໜ້າທີ່ລະຫວ່າງເລຂາທິການຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ຜູ້ເກົ່າ ແລະ ຜູ້ໃໝ່. ພິທີດັ່ງກ່າວຈັດຂຶ້ນວັນທີ 28 ມັງກອນ 2026 ໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາກົມການເມືອງສູນກາງພັກ, ເລຂາທິການສູນກາງພັກ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ຄຳພັນ ພົມມະທັດ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານໃນໄລຍະ 5 ປີຜ່ານມາ, ອັນພົ້ນເດັ່ນໄດ້ຄົ້ນຄວ້າ ແລະ ກຳນົດກົງຈັກການຈັດຕັ້ງພາລະບົດບາດໜ້າທີ່ສິດຂອງອົງການກວດກາເຂົ້າລັດຖະທຳມະນູນ, ໄດ້ຄົ້ນຄວ້າກຳນົດເນື້ອໃນຄຳຂວັນຂອງຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຄື ກວດກາທົ່ວເຖິງ, ເລິກເຊິ່ງ ແລະ ໂປ່ງໃສ, ແກ້ໄຂບັນຫາຖືກຕ້ອງ, ເດັດຂາດ, ທັນການ ແລະ ເປັນທຳ. ຈາກນັ້ນ, ຄະນະຈັດຕັ້ງສູນກາງພັກໄດ້ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາທິການຄະນະບໍລິຫານງານສູນກາງພັກ, ປະທານຄະນະກວດກາສູນກາງພັກ, ແຕ່ງຕັ້ງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ ເປັນເລຂາຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ ແລະ ຜ່ານຄຳສັ່ງວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ໂດຍໄດ້ຍົກຍ້າຍສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງໄປຮັບໜ້າທີ່ໃໝ່. ພາຍຫຼັງສຳເລັດພິທີມອບຮັບຢ່າງເປັນທາງການ, ຈາກນັ້ນ ສະຫາຍ ທອງລຸນ ສີສຸລິດ ໄດ້ໃຫ້ກຽດໂອ້ລົມເພື່ອເປັນທິດທາງໃນຕໍ່ໜ້າ. ກ່ອນອື່ນໝົດ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫາຍ ຄຳພັນ ພົມມະທັດ ທີ່ໄດ້ເປັນຫຼັກແຫຼ່ງນຳພາຊີ້ນຳຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ນັບຕັ້ງແຕ່ປີ 2021 ເປັນຕົ້ນມາ, ທີ່ໄດ້ພ້ອມກັນກັບບັນດາສະຫາຍຄະນະນຳ ແລະ ພະນັກງານລັດຖະກອນ ໄດ້ມີຄວາມຮັບຜິດຊອບ ບຸກບືນສູ້ຊົນເຮັດຫຼ້ອນໜ້າທີ່ໃນການປະຕິບັດພາລະບົດບາດ ຕິດຕາມກວດກາ ໄດ້ຜົນສຳເລັດຫຼາຍດ້ານ, ອັນໄດ້ເຮັດໃຫ້ວຽກງານດັ່ງກ່າວໄດ້ຮັບການປັບປຸງ ແລະ ມີບາດກ້າວຂະຫຍາຍຕົວເປັນລຳດັບ. ພ້ອມນີ້, ສະຫາຍໄດ້ເນັ້ນໃຫ້ສະຫາຍ ວັນໄຊ ພອງສະຫວັນ ສືບຕໍ່ເສີມຂະຫຍາຍບົດຮຽນ, ຜົນງານ, ວຽກງານ ຕໍ່ຈາກສະຫາຍ ຄຳພັນ ພົມມະທັດ ທີ່ໄດ້ສ້າງພື້ນຖານໄວ້ແລ້ວນັ້ນ ໃຫ້ສືບຕໍ່ຍົກສູງຄຸນນະພາບສູງຂຶ້ນກວ່າເກົ່າ, ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນສະພາບໃໝ່. ໃນວັນທີ 29 ມັງກອນນີ້ ທີ່ໂຮງແຮມລາຊະວົງ ໄດ້ມີການເປີດກອງປະຊຸມສະຫຼຸບວຽກງານຄະນະກຳມາທິການຮ່ວມມືລາວ-ຈີນ ປະຈຳປີ 2025 ແລະ ກຳນົດທິດທາງຈຸດສຸມໃນປີ 2026. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກຸມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຮ່ວມມືລາວ-ຈີນ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ, ມີບັນດາພາກສ່ວນກ່ຽວຂ້ອງຈາກສູນກາງທ້ອງຖິ່ນ ແລະ ນັກລົງທຶນລາວ-ຈີນເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວ-ຈີນ ໄດ້ລາຍງານກ່ຽວກັບຜົນການຈັດຕັ້ງປະຕິບັດວຽກງານຮ່ວມມືດ້ານເສດຖະກິດ, ເຕັກນິກ, ການຄ້າ ແລະ ການລົງທຶນ ລະຫວ່າງລັດຖະບານລາວ ແລະ ລັດຖະບານຈີນ ປະຈຳປີ 2025 ແລະ ສະເໜີທິດທາງການຮ່ວມມືປີ 2026 ເຊິ່ງໄດ້ຍົກໃຫ້ເຫັນເຖິງບາງຜົນງານທີ່ພົ້ນເດັ່ນໃນ 1 ປີຜ່ານມາ, ເປັນຕົ້ນແມ່ນການປະຕິບັດໂຄງການຊ່ວຍເຫຼືອລ້າ, ເຊິ່ງໃນປີ 2025 ນີ້ ແມ່ນໄດ້ປະຕິບັດສຳເລັດໂຄງການທີ່ສຳຄັນຫຼາຍໂຄງການ ເຊັ່ນ ໂຄງການຊ່ວຍເຫຼືອລ້າກໍ່ສ້າງໂຮງໝໍມະໂຫສົດໄລຍະທີ 2, ໂຄງການຊ່ວຍເຫຼືອກໍ່ສ້າງພື້ນຖານໂຄງລ່າງຫຼຸດຜ່ອນຄວາມທຸກຍາກຢູ່ຊົນນະບົດ ຫຼື ໂຄງການ 4x100 ຊຸດທີ 2, ໂຄງການຊ່ວຍເຫຼືອລ້າກໍ່ສ້າງສູນພັດທະນາສີມືແຮງງານແຂວງອຸດົມໄຊ, ໂຄງການສຶກສາທາງໄກ ແລະ ໂຄງການອື່ນໆ. ການຮ່ວມມືທາງດ້ານການຄ້າໃນປີ 2025 ບັນລຸໄດ້ 9 ຕື້ກວ່າໂດລາສະຫະລັດ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 19.3 ສ່ວນຮ້ອຍ. ໃນນີ້ ລາວສົ່ງອອກໄປປະເທດຈີນ 5 ຕື້ກວ່າໂດລາ, ເພີ່ມຂຶ້ນ 20.7 ສ່ວນຮ້ອຍ. ລາວນຳເຂົ້າຈາກຈີນ 4 ຕື້ກວ່າໂດລາ, ເພີ່ມຂຶ້ນ 17.6 ສ່ວນຮ້ອຍ. ວິສາຫະກິດຈີນທີ່ມີຄວາມສາມາດ, ມີປະສົບການ ແລະ ທຶນຮອນເຂົ້າມາລົງທຶນຢູ່ລາວມີຢ່າງຕໍ່ເນື່ອງ, ເຊິ່ງເຫັນວ່າຈີນຍັງຄອງອັນດັບ ຕົ້ນໆຂອງການລົງທຶນຈາກຕ່າງປະເທດ ໃນຈຳນວນ 53 ປະເທດ ແລະ ເຂດແຄວ້ນທີ່ມາລົງທຶນຢູ່ລາວ, ລວມມູນຄ່າສະສົມປະມານ 18 ຕື້ກວ່າໂດລາສະຫະລັດ. ການລົງທຶນສ່ວນໃຫຍ່ແມ່ນສຸມໃສ່ຂະແໜງອຸດສາຫະກຳ ແລະ ຫັດຖະກຳ, ພ້ອມກັບກະສິກຳ, ບໍ່ແຮ່ ແລະ ວຽກງານອື່ນໆ. ນອກຈາກນີ້ກໍມີດ້ານການທ່ອງທ່ຽວ, ແຕ່ເດືອນມັງກອນຫາເດືອນພະຈິກ 2025 ນີ້ ມີນັກທ່ອງທ່ຽວຊາວຈີນເຂົ້າມາທ່ຽວລາວເຖິງ 1,036,000 ກວ່າເທື່ອຄົນ. ເມື່ອປຽບທຽບໃສ່ໄລຍະດຽວກັນຂອງປີຜ່ານມາ ແມ່ນເພີ່ມຂຶ້ນເຖິງ 24.32 ສ່ວນຮ້ອຍ. ນອກນັ້ນ, ສຳລັບການຮ່ວມມືພັດທະນາຊັບພະຍາກອນມະນຸດ ໂດຍຜ່ານການຝຶກອົບຮົມໄລຍະສັ້ນ ທັງຢູ່ຈີນ ແລະ ຢູ່ພາຍໃນປະເທດລາວ ໂດຍຜ່ານຫ້ອງການຄະນະກຳມະການຮ່ວມມືລາວ-ຈີນ ເປັນໃຈກາງປະສານງານ, ໄດ້ຈັດສັນນຳສົ່ງໃຫ້ບັນດາຂະແໜງການທັງສູນກາງ ແລະ ທ້ອງຖິ່ນຂອງລາວ ມີທັງໝົດ 198 ຫົວຂໍ້, ມີຜູ້ເຂົ້າຮ່ວມທັງໝົດ 2,227 ເທື່ອຄົນ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຮ່ວມມືລາວ-ຈີນ ໄດ້ໃຫ້ທິດຊີ້ນຳຕໍ່ກອງປະຊຸມ, ເຊິ່ງໄດ້ເນັ້ນໜັກວ່າ ປີ 2025 ທີ່ຜ່ານມາ, ບົນພື້ນຖານສາຍພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ, ບົນຈິດໃຈສີ່ດີ ແລະ ພິເສດ, ປີ 2026 ນີ້ ເປັນປີສະເຫຼີມສະຫຼອງການສ້າງສາຍພົວພັນທາງດ້ານການທູດລາວ-ຈີນຄົບຮອບ 65 ປີ ແລະ ວຽກງານການຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ຄືປີ 2024 ຫາ 2028 ສະບັບທີ 2 ເຊິ່ງແຜນແມ່ບົດດັ່ງກ່າວເປັນແຜນທີ່ມີເປົ້າໝາຍເຮັດໃຫ້ເປັນແຜນທີ່ມີມາດຕະຖານ, ຄຸນນະພາບ ແລະ ລະດັບທີ່ສູງກວ່າເກົ່າ. ໃຫ້ທຸກພາກສ່ວນເອົາໃຈໃສ່ກ່ຽວກັບວຽກງານການຮ່ວມມືລາວ-ຈີນໃນປີ 2026 ເປັນຕົ້ນແມ່ນວຽກງານຊ່ວຍເຫຼືອລ້າ ແມ່ນໃຫ້ເອົາໃຈໃສ່ນຳໃຊ້ທຶນຊ່ວຍເຫຼືອລ້າທີ່ມີຢູ່ຢ່າງຈຳກັດເນາະ ເພື່ອໃຊ້ເຂົ້າໃນວຽກງານປັບປຸງຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວໃຫ້ມີປະສິດທິພາບສູງຂຶ້ນ, ເອົາໃຈໃສ່ດຶງດູດການລົງທຶນຈາກຈີນໃຫ້ຫຼາຍຂຶ້ນ, ໂດຍໃຫ້ເນັ້ນໜັກການລົງທຶນທີ່ມີປະສິດທິພາບດ້ານເສດຖະກິດ ແລະ ເປັນມິດຕໍ່ສິ່ງແວດລ້ອມ, ເອົາໃຈໃສ່ນຳໃຊ້ທ່າແຮງທີ່ມີ, ບໍ່ວ່າຈະແມ່ນເສັ້ນທາງລົດໄຟລາວ-ຈີນ ແລະ ວຽກງານອື່ນໆ ເພື່ອດຶງດູດນັກລົງທຶນຈາກຈີນໃຫ້ຫຼາຍຂຶ້ນ, ເປີດກວ້າງການຮ່ວມມືກັບຈີນ ແລະ ພາກພື້ນໃຫ້ຫຼາຍຂຶ້ນ ເພື່ອນຳໃຊ້ທ່າແຮງ ແລະ ຜົນສຳເລັດຂອງການຮ່ວມມືລາວ-ຈີນ ມາເປັນກຳລັງແຮງຊຸກຍູ້ການພັດທະນາເສດຖະກິດສັງຄົມຂອງລາວໃຫ້ນັບມື້ນັບກ້າວໜ້າຂຶ້ນໄປ. ທ່ານຜູ້ຊົມທີ່ເຄົາລົບ, ຕາມການລາຍງານຈາກກະຊວງການເງິນ, ການຂະຫຍາຍຕົວເສດຖະກິດຂອງປະເທດສະເລ່ຍ 5 ປີ ຄື 2021 ຫາ 2025 ມີຕົວເລກຢູ່ໃນລະດັບ 4.24 ສ່ວນຮ້ອຍ, ເງິນເຟີ້ຫຼຸດລົງໃນອັດຕາໜຶ່ງຕົວເລກຄື 8.8 ສ່ວນຮ້ອຍ. ໂດຍລວມແລ້ວ ສະຖຽນລະພາບດ້ານເສດຖະກິດມະຫາພາກແມ່ນມີຄວາມໝັ້ນທ່ຽງ. ຄືໃນກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ວາງທິດທາງໃນປີ 2026 ຈັດຂຶ້ນໃນລະຫວ່າງວັນທີ 29 ຫາ 30 ມັງກອນນີ້ ຢູ່ຫໍປະຊຸມແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີບັນດາທ່ານຮອງລັດຖະມົນຕີ, ຫົວໜ້າອົງການທຽບເທົ່າກະຊວງອ້ອມຂ້າງສູນກາງ, ບັນດາທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງໃນທົ່ວປະເທດເຂົ້າຮ່ວມ. ຄືໃນກອງປະຊຸມ ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ ກອງປະຊຸມຄັ້ງນີ້ມີຄວາມໝາຍສຳຄັນເພື່ອພ້ອມກັນສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 1 ປີຜ່ານມາ, ໂດຍລົງເລິກຄົ້ນຄວ້າ ແລະ ຊອກຫາວິທີແກ້ໄຂບັນຫາຂໍ້ຄົງຄ້າງທີ່ເກີດຂຶ້ນ. ພ້ອມກັນນັ້ນກໍຈະໄດ້ນຳເອົາທິດທາງແຜນການ ແລະ ມາດຕະການທີ່ໄດ້ເອກະພາບກັນ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນປີ 2026 ໃຫ້ບັນລຸຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2025 ເປັນປີສຸດທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຄື 2021 ຫາ 2025. ເຖິງວ່າຢູ່ໃນສະພາບແວດລ້ອມສາກົນ ແລະ ພາຍໃນປະເທດທີ່ມີຫຼາຍດ້ານບໍ່ເອື້ອອຳນວຍໃຫ້ແກ່ການສ້າງສາພັດທະນາປະເທດຂອງພວກເຮົາກໍຕາມ, ແຕ່ຍ້ອນຄວາມສູ້ຊົນບຸກບືນ ແລະ ການເຊີດຊູຄວາມເປັນເຈົ້າການ, ຄວາມຮັບຜິດຊອບຂອງຂະແໜງການຢູ່ສູນກາງ ແລະ ທ້ອງຖິ່ນ, ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງກົມການເມືອງສູນກາງພັກ ແລະ ລັດຖະບານ, ເຮັດໃຫ້ເສດຖະກິດຂອງປະເທດເຮົາຂະຫຍາຍຕົວຕໍ່ເນື່ອງ. ປີ 2025 ຢູ່ໃນລະດັບ 4.8 ສ່ວນຮ້ອຍ, ສະເລ່ຍ 5 ປີ ຄື 2021 ຫາ 2025 ໃນລະດັບ 4.24 ສ່ວນຮ້ອຍ. ເງິນເຟີ້ຫຼຸດລົງໃນອັດຕາໜຶ່ງຕົວເລກປະມານ 8.8 ສ່ວນຮ້ອຍ. ເຊິ່ງໂດຍລວມແລ້ວ ສະຖຽນລະພາບດ້ານເສດຖະກິດມະຫາພາກແມ່ນມີຄວາມໝັ້ນທ່ຽງ. ອັດຕາສ່ວນຄວາມທຸກຍາກຫຼຸດລົງຕາມຄາດໝາຍທີ່ກຳນົດໄວ້. ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ ໄດ້ດຳເນີນໄປດ້ວຍບາດກ້າວໜັກແໜ້ນ, ສາມາດດຶງດູດການລົງທຶນກັບພາກພື້ນ ແລະ ສາກົນ ໄດ້ດຳເນີນໄປດ້ວຍບາດກ້າວໜັກແໜ້ນ, ສາມາດຮ່ວມມືຊ່ວຍເຫຼືອ ໄດ້ຮັບການຊ່ວຍເຫຼືອຈາກບັນດາປະເທດ ແລະ ອົງການຈັດຕັ້ງສາກົນເປັນຢ່າງດີ ໃນຂົງເຂດການເງິນ, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ກໍມີຜົນສຳເລັດຫຼາຍດ້ານທີ່ພົ້ນເດັ່ນ, ເປັນພື້ນຖານທີ່ດີສຳລັບບາດກ້າວຂະຫຍາຍຕົວໃນຕໍ່ໜ້າ. ເຖິງຢ່າງໃດກໍຕາມ, ພວກເຮົາຍັງເຫັນວ່າມີຫຼາຍດ້ານທີ່ຕ້ອງໄດ້ປັບປຸງແກ້ໄຂ ເພື່ອເຮັດໃຫ້ວຽກງານການເງິນ, ງົບປະມານຂອງລັດ ເຄື່ອນໄຫວໄດ້ຢ່າງຄ່ອງຕົວ, ມີປະສິດທິຜົນ ແລະ ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການໃນການພັດທະນາໄລຍະໃໝ່ ແລະ ສິ່ງທ້າທາຍຕິດພັນກັບບັນຫາທາງດ້ານພູມສາດເສດຖະກິດ, ພູມສາດເສດຖະສາດ ແມ່ນການຊະລໍຕົວຂອງເສດຖະກິດໂລກ, ຄາດຄະເນເຕີບໂຕປະມານ 3.1% ໃນປີ 2026. ລາຍຮັບງົບປະມານແຫ່ງລັດ ພວກເຮົາຕ້ອງສູ້ຊົນໃຫ້ໄດ້ 20.02% GDP. ລາຍຈ່າຍງົບປະມານແຫ່ງລັດຕ້ອງໄດ້ສືບຕໍ່ຄຸ້ມຄອງຢ່າງເຄັ່ງຄັດ ແລະ ກະຮັດກຸມ. ປະເທດທີ່ຈະສາມາດປະສົບຜົນສຳເລັດໃນການພັດທະນາໃນຍຸກທີ່ປ່ຽນໄປ ຕ້ອງມີສີ່ປັດໄຈ ຄືລະດັບຄວາມເຊື່ອໝັ້ນຈາກສາກົນໃນການເປັນທາງເລືອກດ້ານຄູ່ຮ່ວມການຄ້າ ແລະ ການລົງທຶນ, ມີສະຖຽນລະພາບ, ຄວາມເຂັ້ມແຂງທາງດ້ານເສດຖະກິດ, ຄວາມສາມາດປັບຕົວໄດ້ໄວ. ພ້ອມກັນນັ້ນ, ຮອດປີ 2035 ປະເທດພວກເຮົາກໍຈະໄດ້ສູ້ຊົນໃຫ້ກາຍເປັນປະເທດທີ່ມີລາຍຮັບປານກາງສູງ. ຕໍ່ກັບບັນຫາດັ່ງກ່າວ, ປະເທດພວກເຮົາກໍຈະໄດ້ສູ້ຊົນໃຫ້ມີການເຕີບໂຕຂອງເສດຖະກິດຢູ່ໃນລະດັບທີ່ສູງ ສະເລ່ຍປະມານ 6 ຫາ 7% ເພື່ອເຮັດໃຫ້ພວກເຮົາມີລາຍຮັບສະເລ່ຍຕໍ່ຫົວຄົນໃນລະດັບ 4600 ຫາ 5000 ໂດລາສະຫະລັດຕໍ່ປີ. ທ່ານຜູ້ຊົມ, ເພື່ອເຮັດໃຫ້ການກະກຽມ ແລະ ດຳເນີນການເລືອກຕັ້ງໃຫ້ມີຂະບວນການຟົດຟື້ນ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້, ແຂວງອຸດົມໄຊຕັ້ງຄາດໝາຍໃຫ້ມີຜູ້ມີສິດເລືອກຕັ້ງມາປ່ອນບັດເລືອກຕັ້ງໃຫ້ຄົບ 100%. ອະນຸຍາດລາຍງານຫຍໍ້ເນາະ ກ່ຽວກັບການຫ້າງຫາກະກຽມ ກ່ຽວກັບຄວາມພ້ອມໃນການຮັບໃຊ້ວຽກງານບັດເລືອກຕັ້ງສະມາຊິກ. ທ່ານນາງ ມະນີຈັນ ວິໄລຈິດ ຄະນະກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງອຸດົມໄຊ, ຄະນະກຳມະການເລືອກຕັ້ງຂັ້ນແຂວງ, ຮອງຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການ ແລະ ຍ້ອງຍໍກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ຮູ້ວ່າ ເພື່ອຈັດຕັ້ງຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີຜົນສຳເລັດຕາມຄາດໝາຍ ແລະ ເພື່ອເຮັດໃຫ້ການກະກຽມ ແລະ ດຳເນີນການເລືອກຕັ້ງເປັນຂະບວນການຟົດຟື້ນ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້ ຄື ໃຫ້ຜູ້ມີສິດເລືອກຕັ້ງມາປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100%, ປ່ອນບັດຖືກຕ້ອງຕາມລະບຽບການເລືອກຕັ້ງ 100%, ຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມປອດໄພ 100%, ຮັບປະກັນການປ່ອນບັດເລືອກຕັ້ງມີຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100%. ມາຮອດປັດຈຸບັນ ໄດ້ຈັດຕັ້ງເຄື່ອນໄຫວສຳເລັດໃນບາດກ້າວທີ 1 ເຊັ່ນ ໄດ້ແຕ່ງຕັ້ງອະນຸກຳມະການຊ່ວຍວຽກ ແລະ ຄະນະຮັບຜິດຊອບວຽກງານຕ່າງໆ, ໄດ້ຈັດກອງປະຊຸມປຶກສາຫາລືພາຍໃນຄະນະຊີ້ນຳ ແລະ ພາຍໃນອະນຸກຳມະການໄດ້ສອງຄັ້ງ, ໄດ້ສ້າງແຜນການ, ແຜນດຳເນີນງານ ຕິດພັນກັບການແບ່ງຄວາມຮັບຜິດຊອບ ແລະ ສ້າງແຜນງົບປະມານຂອງອະນຸກຳມະການໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍ, ຈັດຝຶກອົບຮົມ ແລະ ເຜີຍແຜ່ເຊື່ອມຊຶມບັນດາເອກະສານກ່ຽວກັບການເລືອກຕັ້ງຢູ່ຂັ້ນແຂວງໄດ້ໜຶ່ງຄັ້ງ ແລະ ບັນດາເມືອງໄດ້ສຳເລັດການຈັດຕັ້ງຝຶກອົບຮົມໃຫ້ແກ່ການນຳ ແລະ ຄະນະກຳມະການເລືອກຕັ້ງຂັ້ນເມືອງ, ສຳເລັດການຄົ້ນຄວ້າສ້າງເອກະສານຝຶກອົບຮົມ ແລະ ໂຄສະນາເຜີຍແຜ່ສຳລັບປະຊາຊົນ ສະບັບຄັດຫຍໍ້, ສົ່ງໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງ ເພື່ອເຊື່ອມຊຶມຢູ່ຂັ້ນບ້ານ, ອອກຄຳແນະນຳກ່ຽວກັບການໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເພື່ອຮັບປະກັນຢູ່ໃນຄາດໝາຍຫັ້ນນະ 400% ຫັ້ນແຫຼະເນາະ ອັນເພິ່ນວ່ານະ ຮັບປະກັນໃຫ້ 400% ຫັ້ນ. ອັນທີໜຶ່ງກໍຄືວ່າເຮັດແນວໃດເພື່ອໃຫ້ຜູ້ມີສິດເລືອກຕັ້ງຫັ້ນຕ້ອງໄດ້ໄປໃຊ້ສິດຂອງຕົນໃຫ້ມັນຄົບຕາມຈຳນວນ ໃຫ້ຮັບປະກັນຢູ່ໃນ 100% ເນາະ. ແລະ ອັນທີສອງມານີ້ກໍແມ່ນ ເຮັດແນວໃດເພື່ອຮັບປະກັນໃນການໄປໃຊ້ສິດໃນການປ່ອນບັດຂອງຕົນເອງນີ້ ໃຫ້ມັນຖືກຕ້ອງຕາມຂັ້ນຕອນຂອງການປ່ອນບັດນີ້ ໃຫ້ມັນຮັບປະກັນຢູ່ໃນ 100% ເນາະ. ແລະ ອັນທີສາມມານີ້ກໍແມ່ນເຮັດແນວໃດກໍເຮັດເນາະ ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຂອງພວກເຮົານີ້ ຕ້ອງໃຫ້ຮັບປະກັນ 100% ໃຫ້ມັນມີຄວາມປອດໄພເນາະ ຊ່ວງໄລຍະທີ່ເຮົາປ່ອນບັດຫັ້ນ. ແລະ ອັນທີສີ່ມານີ້ກໍແມ່ນຕ້ອງຮັບປະກັນຄວາມໂປ່ງໃສເນາະ ຮັບປະກັນຄວາມໂປ່ງໃສໃນການນັບຈົດຄະແນນນີ້ ກໍໃຫ້ມັນປອດມັນໃສເນາະ ໃຫ້ມັນຮັບປະກັນຢູ່ໃນ 100% ເນາະ. ກໍຢາກມີຄຳຄິດຄຳເຫັນແນວນັ້ນເນາະ ເຈົ້າ. ທາງອະນຸກຳມະການໄດ້ໂຄສະນາບັນດາເອກະສານທີ່ກ່ຽວຂ້ອງກັບບັດເລືອກຕັ້ງ, ການກະກຽມ ແລະ ການເຄື່ອນໄຫວວຽກງານຕ່າງໆຂອງການເລືອກຕັ້ງ ເຜີຍແຜ່ຜ່ານສື່ເປັນປົກກະຕິ. ໃນນີ້ຂຽນບົດຂ່າວໄດ້ 11 ບົດ, ບົດຄວາມໄດ້ຫ້າບົດ ແລະ ສ້າງສະປອດໂຄສະນາໄດ້ສອງຫົວຂໍ້ ແລະ ໄດ້ຮັບສະປອດໂຄສະນາຈາກສູນກາງຈຳນວນແປດຫົວຂໍ້. ຈັດກິດຈະກຳອອກແຮງງານຕິດພັນກັບການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວໄດ້ໜຶ່ງຄັ້ງ ວັນທີ 16 ມັງກອນ 2026. ໃນຕໍ່ໜ້າຈະສືບຕໍ່ຈັດຕັ້ງປະຕິບັດບັນດາໜ້າທີ່ວຽກຈຸດສຸມ ແລະ ກິດຈະກຳຕ່າງໆ ເຊັ່ນ ເກັບກຳສັງລວມເປົ້າໝາຍບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ມີຜົນງານໃນການກະກຽມ ແລະ ດຳເນີນການເລືອກຕັ້ງ, ສະເໜີຂັ້ນເທິງຍ້ອງຍໍຕາມລະບຽບການ, ສ້າງສາລະຄະດີຜົນງານຂອງສະພາປະຊາຊົນແຂວງອຸດົມໄຊ ຊຸດທີ 4, ເກັບກຳຫາງສຽງສັງຄົມທີ່ມີຕໍ່ການກະກຽມ ແລະ ດຳເນີນການເລືອກຕັ້ງ, ລາຍງານຂັ້ນເທິງ ມີທິດແກ້ໄຂໃຫ້ທັນເວລາ, ສືບຕໍ່ໂຄສະນາຜ່ານສື່ກ່ຽວກັບການເລືອກຕັ້ງດ້ວຍຮູບການຕ່າງໆໃຫ້ປົກກະຕິ, ທັນສະພາບການ ແລະ ກວ້າງຂວາງ, ຈັດກິດຈະກຳອອກແຮງງານ, ອະນາໄມ, ຕິດປ້າຍຄຳຂວັນ ແລະ ປະດັບປະດາຕົວເມືອງ, ກິດຈະກຳສະແດງບົດລະຄອນສັ້ນກ່ຽວກັບການເລືອກຕັ້ງ, ກິດຈະກຳບໍລິຈາກເລືອດ ແລະ ຮັກສາສຸຂະພາບ, ກິດຈະກຳວາງສະແດງຮູບພາບຜົນງານຂອງສະພາປະຊາຊົນແຂວງຊຸດທີ 4, ງານຕະຫຼາດນັດຈຳໜ່າຍສິນຄ້າໂອດອບ, ກິດຈະກຳສະແດງສິລະປະວັນນະຄະດີ, ຊົມເຊີຍຜົນສຳເລັດການເລືອກຕັ້ງ ແລະ ອື່ນໆ. ສືບຕໍ່ລົງເຄື່ອນໄຫວໂຄສະນາເຜີຍແຜ່ເອກະສານກ່ຽວກັບການເລືອກຕັ້ງຢູ່ຂັ້ນບ້ານໃຫ້ສຳເລັດຕາມແຜນການ ແລະ ລົງຕິດຕາມ, ຊຸກຍູ້ການກະກຽມຄວາມພ້ອມດ້ານຕ່າງໆ ຢູ່ບັນດາເຈັດເມືອງຂອງແຂວງອຸດົມໄຊ. ທ່ານຜູ້ຊົມ, ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ກໍໃກ້ເຂົ້າມາແລ້ວ, ວັນທີ 22 ກຸມພານີ້. ທີມຂ່າວພວກເຮົາຢາກນຳສະເໜີຕື່ມກ່ຽວກັບຂໍ້ມູນຂອງສະມາຊິກສະພາແຫ່ງຊາດທີ່ເປັນຕົວແທນສິດ ແລະ ຜົນປະໂຫຍດຂອງປະຊາຊົນ. ເຊີນທ່ານຕິດຕາມໄດ້. ສະມາຊິກສະພາແຫ່ງຊາດແມ່ນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເຊິ່ງແມ່ນພົນລະເມືອງລາວເປັນຜູ້ເລືອກຕັ້ງ ແລະ ຢູ່ພາຍໃຕ້ການກວດກາຂອງປະຊາຊົນ ໂດຍຜ່ານແນວລາວສ້າງຊາດ, ສະຫະພັນນັກຮົບເກົ່າລາວ, ສະຫະພັນກຳມະບານລາວ, ສະຫະພັນແມ່ຍິງລາວ ແລະ ຄະນະຊາວໜຸ່ມປະຊາຊົນປະຕິວັດລາວ. ສະມາຊິກສະພາແຫ່ງຊາດມີສິດ ແລະ ໜ້າທີ່ຄົ້ນຄວ້າ, ເຊື່ອມຊຶມ ແລະ ເປັນແບບຢ່າງໃນການຈັດຕັ້ງປະຕິບັດແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ, ມະຕິກອງປະຊຸມສະພາແຫ່ງຊາດ ແລະ ມະຕິກອງປະຊຸມຄະນະປະຈຳສະພາແຫ່ງຊາດ, ເຄົາລົບສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ໂຄສະນາ, ເຜີຍແຜ່, ປຸກລະດົມປະຊາຊົນລາວບັນດາເຜົ່າ ແລະ ຊັ້ນຄົນໃຫ້ເຊື່ອມຊຶມ ແລະ ເຂົ້າຮ່ວມໃນການປະຕິບັດແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ, ມະຕິກອງປະຊຸມສະພາແຫ່ງຊາດ ແລະ ກອງປະຊຸມຄະນະປະຈຳສະພາແຫ່ງຊາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດ, ເຂົ້າຮ່ວມໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ໃຫ້ຮູ້ ແລະ ເຂົ້າໃຈພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ຂອງສະມາຊິກສະພາແຫ່ງຊາດ, ເຂົ້າຮ່ວມກອງປະຊຸມສະພາແຫ່ງຊາດຢ່າງເປັນປົກກະຕິ, ຄົ້ນຄວ້າ ແລະ ກະກຽມເນື້ອໃນເພື່ອປະກອບຄຳເຫັນໃນກອງປະຊຸມ ແລະ ລົງຄະແນນສຽງດ້ວຍຄວາມຮັບຜິດຊອບສູງ, ຊັກຖາມປະທານຄະນະປະຈຳສະພາແຫ່ງຊາດ, ປະທານປະເທດ, ນາຍົກລັດຖະມົນຕີ, ສະມາຊິກລັດຖະບານ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານສານປະຊາຊົນສູງສຸດ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ປະທານອົງການກວດສອບແຫ່ງລັດ, ໃນກອງປະຊຸມສະພາແຫ່ງຊາດ, ລາຍງານການເຄື່ອນໄຫວວຽກງານຕໍ່ປະຊາຊົນໃນເຂດເລືອກຕັ້ງຂອງຕົນ ແລະ ເຂົ້າຮ່ວມກອງປະຊຸມຄົບຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຂອງຕົນ, ໃກ້ຊິດຕິດແທດພົບປະ, ຮັບຕ້ອນປະຊາຊົນ, ເກັບກຳ ແລະ ນຳເອົາຄວາມຄິດຄວາມເຫັນ ແລະ ຄຳສະເໜີຂອງປະຊາຊົນ ເພື່ອສະເໜີຕໍ່ສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດ ແລະ ພາກສ່ວນອື່ນທີ່ກ່ຽວຂ້ອງພິຈາລະນາ, ແກ້ໄຂ, ທັງຕິດຕາມຜົນການແກ້ໄຂ, ໃຫ້ຄຳປຶກສາ ແລະ ຄຳແນະນຳແກ່ພົນລະເມືອງ ກ່ຽວກັບການຍື່ນຄຳຮ້ອງທຸກ ແລະ ບັນຫາຕ່າງໆ ທີ່ຕິດພັນກັບຜົນປະໂຫຍດຂອງປະຊາຊົນ. ເຂົ້າຮ່ວມກອງປະຊຸມການເຄື່ອນໄຫວ ແລະ ພິທີທີ່ສຳຄັນຕ່າງໆ ຂອງອົງການຈັດຕັ້ງພັກລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າລາວ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ ຕາມການເຊີນ ຫຼື ໂດຍໜ້າທີ່, ສະຫຼຸບລາຍງານການເຄື່ອນໄຫວວຽກງານຂອງຕົນໃນແຕ່ລະໄລຍະ ເປັນລາຍລັກອັກສອນ ໃຫ້ກຳມາທິການທີ່ຕົນສັງກັດ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຂອງຕົນ, ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ກ ການເປັນສະມາຊິກສະພາແຫ່ງຊາດຈະສິ້ນສຸດລົງໃນກໍລະນີໝົດອາຍຸການຂອງສະພາແຫ່ງຊາດຊຸດນັ້ນ, ລາອອກດ້ວຍເຫດຈຳເປັນ, ບໍ່ສາມາດປະຕິບັດໜ້າທີ່ໄດ້ດ້ວຍເຫດຜົນທາງດ້ານສຸຂະພາບ, ໂດຍມີການຢັ້ງຢືນຈາກຄະນະແພດ, ໄປປະຕິບັດໜ້າທີ່ຢູ່ຕ່າງປະເທດ ຫຼື ສຶກສາຢູ່ພາຍໃນ ຫຼື ຕ່າງປະເທດ ເປັນປະຈຳແຕ່ 3 ປີຂຶ້ນໄປ, ຖືກປົດອອກຈາກການເປັນສະມາຊິກສະພາແຫ່ງຊາດ ຫຼື ກໍລະນີເສຍຊີວິດ. ທ່ານຜູ້ຊົມ, ຈາກຂ່າວພາຍໃນປະເທດ, ພວກເຮົາຍັງມີຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ. ເຊີນທ່ານຕິດຕາມໄດ້. ຫຼາຍປະເທດໃນອາຊີເພີ່ມທະວີການຕິດ